ມື້ນີ້ຈະມາເລົ່າເລື່ອງທີ່ຫຼອນທີ່ສຸດທີ່ເຄີຍໄດ້ຟັງມາ ກ່ຽວກັບການຍ່າງປ່າໃນຄືນ 14 15 ຄ່ຳ ວັນສິນດັບ. ໃນໜຶ່ງປີເນາະ ຈະມີພຽງໜຶ່ງເຖິງສອງກຸ່ມນັກທ່ອງທ່ຽວເທົ່ານັ້ນທີ່ຈະເດີນທາງໄປ ນະ ຈຸດນີ້. ຜູ້ທີ່ເຈີເຫດການໃນຄັ້ງນີ້ມີເຖິງຫ້າຄົນທີ່ເຈີເລື່ອງລາວໃກ້ຄຽງກັນ ຄ້າຍໆແບບດຽວກັນ. ເຊິ່ງເລື່ອງນີ້ເປັນເລື່ອງຂອງນ້ອງບີ ໜຶ່ງໃນຜູ້ທີ່ຖືກຜີຫຼອກ. ໃນເລື່ອງຂອງນ້ອງບີນີ້ເນາະ ຂໍໃຊ້ນາມສົມມຸດເປັນຕົວລະຄອນ A B C. ການເດີນທາງຍ່າງປ່າໃນຄັ້ງນີ້ເນາະ ໃຊ້ໄລຍະເວລາໃນການຍ່າງປະມານ 5 ເຖິງ 6 ຊົ່ວໂມງ ຈາກຈຸດແລກໄປຈຸດແຄມ. ໃນຕອນທີ່ວ່າຍ່າງເນາະ ກໍມີບາງກຸ່ມກໍໄດ້ມີການຫຼົງທາງແດ່ໃດໆເນາະ ແຕ່ວ່າທຸກຄົນນັ້ນກໍໄປຮອດຈຸດແຄມ. ເຊິ່ງກ່ອນຈະຮອດຈຸດແຄມນັ້ນ ກໍໄດ້ມີການລົມກັນ ເປັນການເວົ້າຫຍອກກັນ ອຸ້ຍ ປ່ານີ້ແປກຕາເນາະ ເປັນປ່າທີ່ບໍ່ເຄີຍເຫັນແບບໃສມາກ່ອນ ຫຼືເປັນປ່າທີ່ແບບວ່າບໍ່ຄຸ້ນຕາທີ່ແບບທີ່ເຄີຍໄປມາ. ປ່ານີ້ມັນຄືເມືອງລັບແລເນາະ ເປັນການເວົ້າມ່ວນເວົ້າຫຍອກກັນຫັ້ນນະ. ແຕ່ທຸກຄົນນັ້ນກໍໄປຮອດຈຸດຕັ້ງແຄມ ແຕ່ລະຄົນກໍແຍກຍ້າຍກັນຕັ້ງເຕັນ ບໍ່ໄດ້ຫ່າງ ຫຼືວ່າໄກກັນຫຼາຍ ກໍຈະມີບາງຄົນທີ່ຫ່າງອອກໄປໜ້ອຍໜຶ່ງ ແຕ່ ນະ ຈຸດນັ້ນກໍຄືມັນສາມາດແນມເຫັນກັນໄດ້ເບິດ. ເມື່ອທຸກຄົນຕັ້ງເຕັນອີ່ຫຍັງແລ້ວໆເນາະ ເລີ່ມແລງມາກໍເລີ່ມມາກໍ່ກອງໄຟ ກຽມຂອງກິນ ເພື່ອຈະກິນຊຸມແຊວກັນຕາມປົກກະຕິ. ພໍການຊຸມແຊວໄດ້ຈົບລົງ ທຸກຄົນກໍກັບເຕັນໃຜເຕັນລາວເພື່ອຈະນອນພັກຜ່ອນ. ໃນກ່ອນທີ່ຈະນອນເນາະ ນ້ອງບີກໍໄດ້ມີການສູດມົນໄຫວ້ພະຄອບຕາມປົກກະຕິທີ່ເຄີຍໄປແຕ່ລະບ່ອນຜ່ານມາ. ເຊິ່ງປ່ານີ້ກໍບໍ່ແມ່ນປ່າແລກຂອງນ້ອງ ແຕ່ເປັນປ່າແລກທີ່ນ້ອງນັ້ນໄດ້ນອນຄົນດຽວ. ຫຼັງຈາກນັ້ນນ້ອງກໍນອນເນາະ ແລະ ໃນເວລາ 3 ໂມງເຊົ້າ ໄດ້ມີສຽງຮ້ອງຂໍຄວາມຊ່ວຍເຫຼືອນັ້ນເກີດຂຶ້ນ. ຊ່ອຍແດ່ ຊ່ອຍແດ່ ຊ່ອຍຂ້ອຍແດ່ ເປັນສຽງຮ້ອງທີ່ດັງຂັບປ່ານັ້ນເລີຍ. ຄວາມຮູ້ສຶກຂອງນ້ອງບີຄື ບໍ່ແມ່ນສຽງທີ່ຢູ່ໃນເຕັນ ເປັນສຽງປະມານວ່າສຽງຄົນທີ່ກຳລັງແລ່ນລົງພູ ແລ່ນ ທັງແລ່ນທັງເວົ້າທັງຮ້ອງນະວ່າ ຊ່ອຍແດ່ ຊ່ອຍຂ້ອຍແດ່. ທຸກຄົນທີ່ວ່ານອນຢູ່ຫັ້ນນະຕື່ນໝົດ ແລະ ນ້ອງບີຫັ້ນນະກໍບອກເຕັນຂ້າງໆວ່າ ມິດ ຫ້າມຕອບເດີ ຫ້າມເວົ້າໃດໆເດັດຂາດ. ຕາມຄວາມເຊື່ອຂອງປູ່ຍ່າຕາຍາຍ ຜູ້ເຖົ້າຜູ້ແກ່ເພິ່ນເຄີຍບອກມາກ່ອນເນາະວ່າ ຄັນເວລາໄປປ່າ ຫຼືວ່າໄປບ່ອນໃດທີ່ມັນແປກຫັ້ນນະ ເວລາໄດ້ຍິນສຽງໃດຫັ້ນນະ ຫ້າມຂານ ຫຼືຫ້າມຕອບເດັດຂາດ. ພໍສຽງຂໍຄວາມຊ່ວຍເຫຼືອຈາກອ້າຍເອນັ້ນງຽບລົງ ເຕັນທີ່ວ່າຢູ່ໃກ້ກັນກໍໄດ້ມີການລົມກັນ. ອຸ້ຍ ບໍ່ແມ່ນເປັນຫຍັງກັບລາວຫວາ? ບໍ່ແມ່ນລາວຖືກເສືອ ຫຼືວ່າສັດ ຫຼືວ່າສິ່ງໃດທຳຮ້າຍລາວບໍ່? ມັນມີຫຍັງເກີດຂຶ້ນກັບລາວບໍ່? ອອກໄປເບິ່ງລາວບໍ່? ຫຼັງຈາກນັ້ນມີອ້າຍຜູ້ໜຶ່ງເສຍສະຫຼະຈະອອກຈາກເຕັນນັ້ນເພື່ອໄປເບິ່ງອ້າຍເອ. ອ້າຍນີ້ຂໍໃຊ້ນາມສົມມຸດວ່າອ້າຍດີ. ອ້າຍດີກໍໄດ້ຮີບຊິບເຕັນ ແລ້ວກໍໄດ້ຍ່າງອອກໄປ ຊິໄປຫາອ້າຍເອ. ແຕ່ກ່ອນທີ່ອ້າຍດີຈະຍ່າງໄປຫາອ້າຍເອນັ້ນ ອ້າຍດີນະໄດ້ພາອັນຕາໄປເຫັນ ມີຜູ້ຊາຍສູງໃຫຍ່ຢືນຢູ່ບໍລິເວນເຕັນອ້າຍເອ. ແຕ່ອ້າຍດີບໍ່ປາກ ເຮັດຄືບໍ່ຮູ້ ຄືບໍ່ເຫັນ ຄືບໍ່ຈັກ ແລະ ລາວຮູ້ແລ້ວວ່າສິ່ງນັ້ນແມ່ນສິ່ງໃດ. ອ້າຍດີກໍພະຍາຍາມຕັ້ງສະຕິຕົວເອງເພື່ອຈະຍ່າງໄປເຕັນອ້າຍເອ. ພໍໄປຮອດເຕັນອ້າຍເອເນາະ ອ້າຍດີກໍໄດ້ຖາມອ້າຍເອວ່າ ເປັນຫຍັງບໍ່? ເປັນຫຍັງບໍ່? ສີ່ຫ້າເທື່ອ ອ້າຍເອກໍບໍ່ໄດ້ມີການຕອບ. ຫຼັງຈາກນັ້ນອ້າຍດີກໍໄດ້ຖາມອີກວ່າ ເປັນແນວໃດ? ໂອເຄຢູ່ຫວາ? ແລ້ວອ້າຍເອກໍຈຶ່ງໄດ້ຕອບຂຶ້ນວ່າ ໂອເຄແລ້ວ. ຫຼັງຈາກທີ່ອ້າຍດີໄດ້ຄຳຕອບແບບນັ້ນແລ້ວ ລາວກໍຈະຍ່າງກັບໄປເຕັນຕົວເອງ. ໃນຂະນະທີ່ລາວກຳລັງຈະຍ່າງຈາກເຕັນອ້າຍເອກັບໄປເຕັນຕົວເອງນັ້ນ ລາວກໍແນມໄປບໍລິເວນເຕັນທີ່ວ່າບ່ອນໄກນອນ. ລາວສຳຜັດໄດ້ເຖິງບັນຍາກາດທີ່ໂຄດຈະວັງເວງ ຄືຫຼຸດໄປອີກໂລກໜຶ່ງ. ມັນຕ່າງຕາ, ມັນແປກຕາ ແລະ ມັນຮູ້ສຶກຫຼອນ ຕ່າງຈາກຕອນທີ່ກິນເຫຼົ້າຊຸມແຊວກັນ. ຄືທຸກຢ່າງມັນຢຸດນິ່ງໄປເລີຍ. ຄືຢູ່ໃນອີກແບບມິຕິໜຶ່ງ ຄືບໍ່ໄດ້ຢູ່ ນະ ຈຸດໆນັ້ນ ຄືບໍ່ຄຸ້ນຕາກັບບ່ອນທີ່ວ່າຕອນເວັນນັ້ນ ບໍ່ຄືເລີຍ. ອ້າຍດີຮູ້ສຶກແນວນັ້ນນະ ອ້າຍດີກໍກຳລັງຈະຍ່າງກັບ ເພື່ອຈະກັບໄປເຕັນຕົວເອງ. ອ້າຍດີກໍພານຕາໄປເຫັນບໍລິເວນຫຼັງກ້ອນຫີນ ກໍຄືຈະມີຄົນຕັ້ງເຕັນເນາະ ແລ້ວບໍລິເວນຫຼັງກ້ອນຫີນຫັ້ນນະ ຄົນຢືນລຽນກັນບັກຫຼາຍໆ ຄືກັບວ່າເຂົາເຈົ້າຫັ້ນນະມາຢືນອ້ອມເບິ່ງຄົນກາງເຕັນຫັ້ນນະ ຄົນນອນຫັ້ນນະ. ລາວກໍກັ້ນໃຈບໍ່ແນມ ເພາະວ່າລາວຮູ້ສຶກວ່າ ຖ້າລາວເບິ່ງເຂົາເຈົ້າ ຫຼື ຮູ້ວ່າເຫັນເຂົາເຈົ້າຫັ້ນນະ ລາວອາດຈະເກີດສິ່ງທີ່ບໍ່ຄາດຄິດໄດ້. ລາວຮູ້ສຶກແນວນັ້ນ ລາວກໍຮີບຍ່າງກັບໄປເຕັນຕົວເອງເພື່ອຈະນອນ. ພໍອ້າຍດີກັບມາເຕັນທີ່ຈະນອນແລ້ວເນາະ ທຸກຄົນກໍລົມກັນວ່າ ລາວບໍ່ໄດ້ເປັນຫຍັງລະເດີ ຫຍັງລະກໍ ທຸກຄົນກໍນອນ ບໍ່ໄດ້ມີຫຍັງແລ້ວ. ແລະ ເລື່ອງທີ່ພີກໃນເລື່ອງນີ້ກໍຄື ນ້ອງບີ. ນ້ອງບີເລີ່ມຮູ້ສຶກແລ້ວວ່າ ຄືນອນບໍ່ໄດ້ວະ ພະຍາຍາມນອນກໍນອນບໍ່ໄດ້ ຂົນລຸກຕັ້ງແຕ່ຫົວຈົນເບິດໂຕ ຄືຂົນລຸກ ແລະ ທັງນ້ອງບີທັງໂຕສັ່ນ ມີຄວາມແບບຢ້ານ ແລະ ໂຕສັ່ນ ເຫື່ອໄຄຄາວເລີ່ມອອກ ທັງໆທີ່ອາກາດມັນບໍ່ໄດ້ຮ້ອນເລີຍ. ນະ ເສັ້ນຂອງນ້ອງບີນະ ຄວາມຮູ້ສຶກຂອງນ້ອງບີນະ ຮູ້ສຶກວ່າມັນກຳລັງອອກຈາກເຕັນອ້າຍນັ້ນ ແລ້ວມັນຈະມາຫານ້ອງບີແນ່ນອນ. ນະ ຄວາມຮູ້ສຶກຂອງນ້ອງບີນະ ມັນແຮ່ງເຮັດໃຫ້ນ້ອງບີນະຮູ້ສຶກຢ້ານ ຢ້ານ ຢ້ານແລ້ວ. ນ້ອງບີກໍລຸກຂຶ້ນມາເນາະ ລຸກຂຶ້ນມາຮີດຖົງນອນ ເພື່ອຈະໃຫ້ຕົວເອງນະຄາຍຄວາມຮ້ອນ, ກໍພະຍາຍາມນອນຕໍ່ ແຕ່ຈັ່ງໃດກໍນອນບໍ່ໄດ້. ຄວາມຮູ້ສຶກຄືມັນໃກ້ເຂົ້າມາແລ້ວ, ມັນໃກ້ເຂົ້າມາແລ້ວ, ມັນຈະມາຮອດເຕັນນ້ອງບີແລ້ວ. ນ້ອງບີເລີຍຕັດສິນໃຈເອີ້ນນ້ອງສາວທີ່ວ່າເຕັ້ນຢູ່ທາງຂ້າງນັ້ນນະ ມານອນນຳ. ແລ້ວນ້ອງບີກໍໄດ້ບອກນ້ອງນັ້ນວ່າ ຢ່າລືມເອົາມີດມານຳເດີ, ເອົາມາແລ້ວມາປັກສຽບລົງຂີ້ດິນຫັ້ນ. ຫຼັງຈາກນັ້ນນ້ອງສາວທີ່ວ່າຢູ່ຂ້າງເຕັນນ້ອງບີກໍໄດ້ຍ້າຍທີ່ຈະມານອນກັບນ້ອງບີໃນເຕັນ. ນ້ອງບີເນາະ ຈາກທີ່ນອນບ່ອນນີ້ ນ້ອງບີກໍໄດ້ຫຍັບອີກບ່ອນນີ້ມານອນທີ່ບ່ອນນີ້ ເພື່ອຈະໃຫ້ນ້ອງສາວທີ່ວ່າມານອນກັບນ້ອງບີຫັ້ນນະ ອີກເຕັນໜຶ່ງຫັ້ນນະ ມານອນບ່ອນນີ້. ກໍໄດ້ມີການຫຍອກກັນ ຖ່າຍຄລິບກວນກັນ ກໍເວົ້າກັນວ່າ ອຸ້ຍ ນອນຄົນລະເຕັນ ແຕ່ວ່າສຸດທ້າຍມາກໍໄດ້ມານອນນຳກັນເນາະ. ຫຼັງຈາກນັ້ນທຸກຄົນກໍໄດ້ນອນເນາະ ນອນ. ພໍໄປໄລຍະໜຶ່ງ ນ້ອງບີເລີຍເລີ່ມຝັນ ຝັນວ່າມີຜູ້ຊາຍສອງຄົນ ໂຕອວບສູງໃຫຍ່ ຜູ້ໜຶ່ງໃສ່ຊຸດຄືທະຫານ ແຕ່ບໍ່ຄືທະຫານລາວ ຄືທະຫານຕ່າງປະເທດ ຄືທະຫານຣັດເຊຍ ແບບໂຕສູງໆໃຫຍ່ໆ ແຕ່ອີກຜູ້ໜຶ່ງໃສ່ຊຸດສີແດງ. ແລ້ວສອງຄົນນັ້ນພະຍາຍາມຊອກແຕ່ລະເຕັນຍ່າງມາ ເພື່ອຈະມາຊອກນ້ອງບີ ແລະ ພໍມາຮອດເຕັນນ້ອງບີ ກໍໄດ້ມານັ່ງຍອງຍໍ ນັ່ງແບບຍອງຍໍຫັ້ນນະ ຄືຄົນນັ່ງຍອງຍໍ ແລ້ວນັ່ງຂ້າງເຕັນຫັ້ນນະ. ແລ້ວຜູ້ຊາຍທີ່ວ່າຊຸດສີແດງຫັ້ນນະ ກໍໄດ້ປ້ອນມືມາຈະຮີດເຕັນ ສ່ວນຜູ້ຊາຍຊຸດທະຫານຫັ້ນນະ ກໍຄືບໍ່ໄດ້ເຮັດຫຍັງ ມາຊື່ໆ ຄ່ອຍໆຮີດເຕັນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ຮີດຂຶ້ນມາ ເຮັດຄືບໍ່ຢາກໃຫ້ຮູ້ຫັ້ນນະວ່າມີໃຜມາຫຍັງປະມານນັ້ນນະ. ຮີດໄປ ຮີດໄປເທື່ອລະໜ້ອຍ ຫຼັງຈາກນັ້ນນະ ກໍໄດ້ປ້ອນໂຕເຂົ້າມາສ່ອງ ສ່ອງເບິ່ງ ແລ້ວມາເຫັນນ້ອງສາວທີ່ວ່າຢູ່ຂ້າງໆນັ້ນ ແລະ ເຫັນວ່າບໍ່ແມ່ນນ້ອງບີ ກໍເລີຍຮີດຊິບນັ້ນລົງຄືນ. ຫຼັງຈາກນັ້ນ ຜູ້ຊາຍສອງຄົນນັ້ນຍ່າງໂຄ້ງທັງຫົວມາອີກຟາກໜຶ່ງທີ່ນ້ອງບີນອນ ມານັ່ງຍອງຍໍອີກຄືເກົ່າ ແລ້ວຄ່ອຍໆຮີດເຕັນອີກ ຮີດແບບເກົ່າເລີຍ ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ພໍຮີດໄປ ນ້ອງບີເລີ່ມຮູ້ສຶກວ່າ ເອົ້າ ມີຄົນມາຮີດຊິບເຕັນໂຕນີ້. ແລ້ວນ້ອງບີຫັ້ນນະ ຮູ້ສຶກວ່າເປັນຜູ້ຊາຍທີ່ວ່ານັ່ງຂ້າງກອງໄຟໃນຄືນນັ້ນ ເຫັນໜ້າພຽງເປັນລາງໆ ແຕ່ໃດໆ ຄືເຄື່ອງນຸ່ງທີ່ວ່າໃສ່ຕັ້ງແຕ່ຄໍລົງໄປຫັ້ນນະ ເປັນຜູ້ທີ່ວ່ານັ່ງຢູ່ຂ້າງບ່ອນກອງໄຟໃນຄືນນັ້ນ. ແຕ່ວ່າເຕັນຫັ້ນນະ ຮີດໄປໄດ້ຮອດເຄິ່ງໜຶ່ງ ແລ້ວຜູ້ຊາຍຄົນນັ້ນກໍປ້ອນໜ້າເຂົ້າມາໃນເຕັນ ແລ້ວນ້ອງບີຮູ້ສຶກວ່າເປັນໝູ່ເນາະ ແລ້ວນ້ອງບີກໍບອກວ່າ ເອົ້າ ມາຫຍັງ? ອອກໄປແມ້ ບໍ່ໃຫ້ເຂົ້າມາ ບໍ່ໃຫ້ມານອນນີ້ ຢູ່ບ່ອນນີ້ຫັ້ນນະເຕັມແລ້ວ ຊິນອນ ຊິນອນ ອອກໄປ ບໍ່ໃຫ້ເຂົ້າມາແລ້ວ ເຕັນນີ້ນອນສອງຄົນ. ແຕ່ຜູ້ຊາຍຄົນນັ້ນກໍປ້ອນໜ້າເຂົ້າມາ ແລະ ເອົານິ້ວຊີ້ຂຶ້ນມາ ເຮັດແບບນີ້ກັບນ້ອງບີ. ແຕ່ວ່າໃນຄວາມຝັນຫັ້ນນະ ນ້ອງບີກໍຍັງຖຽງວ່າ ບໍ່ ບໍ່ໃຫ້ເຂົ້າມາ ບໍ່ໃຫ້ເຂົ້າມາ ບໍ່ໃຫ້ນອນ. ຫຼັງຈາກນັ້ນຫັ້ນນະ ມັນກໍປ້ອນມືມາອີກບ່ອນໜຶ່ງ ໃນເຕັນມັນຈະມີເຕັນ ແລ້ວກໍເປັນມຸ້ງເນາະ ມຸ້ງທີ່ວ່າມຸ້ງເຕັນຫັ້ນນະ. ແລ້ວນ້ອງບີກໍຖຽງວ່າ ບໍ່ ບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າ. ນ້ອງບີກໍດຶງເຕັນຫັ້ນນະໄວ້ ບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າ. ແລ້ວມັນກໍພະຍາຍາມທີ່ຈະມາຮີດຊິບເຕັນຫັ້ນນະ. ນ້ອງບີຫັ້ນນະ ໄດ້ກຣີດຂຶ້ນບັກດັງໆ ເຊິ່ງສຽງກຣີດນັ້ນເປັນສຽງເຫຼີຂອງນ້ອງ ທີ່ທຸກຄົນຢູ່ບໍລິເວນນັ້ນໄດ້ຍິນເບິດເລີຍວ່ານ້ອງບີນະກຣີດ. ຫຼັງຈາກນັ້ນນ້ອງບີກໍຕື່ນເນາະ ນ້ອງສາວທີ່ວ່ານອນຂ້າງໆນ້ອງບີຫັ້ນນະ ກໍຕື່ນນຳ. ແລ້ວຄົນທີ່ວ່ານອນຢູ່ຂ້າງເຕັນທີ່ວ່າຕິດກັບນ້ອງບີຫັ້ນນະ ກໍໄດ້ຖາມນ້ອງບີວ່າ ອຸ້ຍ ເປັນຫຍັງບໍ່ ເປັນຫຍັງບໍ່? ແລ້ວນ້ອງບີກໍບອກນ້ອງຂ້າງໆວ່າ ບໍ່ໄດ້ເປັນຫຍັງ ບໍ່ຕ້ອງປາກເດີ ບໍ່ຕ້ອງປາກ ບໍ່ໃຫ້ເຂົາເຈົ້າຮູ້. ຫຼັງຈາກນັ້ນນ້ອງບີກໍໄດ້ນອນຕໍ່ ແຕ່ນອນຕໍ່ກັບຝັນຕໍ່ໃນເລື່ອງເກົ່າ ຝັນຕໍ່ໃນຕອນທີ່ກຳລັງຈະກະຊາກລາກດຶງຍາດກັນກັບຜູ້ຊາຍຄົນນັ້ນ ແລ້ວຜູ້ຊາຍຄົນນັ້ນກໍພະຍາຍາມທີ່ຈະຈັ່ງໃດກໍຊິເຂົ້າມາໃນເຕັນນ້ອງບີໃຫ້ໄດ້ຫັ້ນນະ ແບບນ້ອງບີກໍດຶງ ດຶງ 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 ແບບດຶງຍາດກັບມັນ ແບບປະມານວ່າມັນຊິເຂົ້າ ນ້ອງບີບໍ່ໃຫ້ເຂົ້າ ຄວາມຮູ້ສຶກແບບນັ້ນນະ. ນ້ອງບີກໍຮີດ ພະຍາຍາມຮີດຊິບ ແລ້ວນ້ອງບີຫັ້ນນະ ມືໄວ ປ້ອນມືອອກໄປດ້ານນອກ ເຕັນມັນຈະມີສອງຂ້າງເນາະ ຮີດຊິບດ້ານນອກຫັ້ນນະລົງ ແລ້ວນ້ອງບີກໍໄດ້ບອກມັນວ່າ ອອກໄປ ອອກໄປ ຄັນເຈົ້າບໍ່ອອກໄປນະ ຂ້ອຍຊິບອກຄົນອື່ນ. ພໍຮີດແລ້ວເນາະ ຫຼັງຈາກນັ້ນນ້ອງບີກໍຮີດຊິບມຸ້ງແລ້ວກໍນອນ ເລີ່ມນອນ. ຜູ້ຊາຍຄົນນັ້ນໃຈຮ້າຍ ໃຈຮ້າຍໃຫ້ນ້ອງບີຫັ້ນນະ ແບບບໍ່ໃຫ້ນ້ອງບີ ບໍ່ໃຫ້ເຂົ້າເຕັນຫັ້ນນະ. ຫຼັງຈາກນັ້ນນະ ຍ່າງຂຶ້ນມາຫົວບ່ອນນອນນ້ອງບີ ບ່ອນທີ່ວ່າເຕັນ ແລ້ວກໍທັງຫົວ ແລ້ວກໍແບບນອນຫັ້ນນະ ຂ້າງຫຼັງຫັ້ນນະ. ຜູ້ຊາຍຄົນນັ້ນນະ ທັງໃຈຮ້າຍ ແລະ ທັງຈົ່ມ ຈົ່ມທີ່ບໍ່ແມ່ນພາສາຊົນເຜົ່າ ຫຼື ພາສາໄທເຮົາເຈົ້າຂ້ອຍ ບໍ່ແມ່ນເລີຍ. ເປັນຈົ່ມຄືຈົ່ມມົນ ເປັນຈົ່ມຄືສຽງຄົນທີ່ວ່າຫຼິ້ນຂອງ ຄືຢູ່ໃນໜັງທີ່ເຂົາເຈົ້າສວດຫັ້ນນະ ເປັນສຽງນັ້ນເລີຍ. ນ້ອງບີຮູ້ຍິນແບບນັ້ນ. ຫຼັງຈາກສຽງນັ້ນເນາະ ຫຼັງຈາກນັ້ນກໍຍ່າງອ້ອມເຕັນນ້ອງບີ ຍ່າງອ້ອມ ອ້ອມ ແລ້ວກໍໄວຂຶ້ນ ໄວຂຶ້ນ ໄວຂຶ້ນ ແລ້ວກໍໄປເລີຍ. ແຕ່ໄປຫາເຕັນເອື້ອຍຊີ.